ແຕ່ວ່າທັນໄດ້ປະນົມຈ້ຳຈັກບໍ່ ເອົາມາລ້ຽງ? ປະແລ້ວ ບໍ່? ໂອ້ ຄາວດຽວເບິດ ບໍ່ອີ່ມຈ້ຳເດ້. ທ້ອງມັນບັກໃຫຍ່ ອີ່ມແລ້ວ. ຮະ ອີ່ມຢູ່ບໍ່? ເນາະ ໂພດວ່າ ໂອ້ ຄິດເບິ່ງໝາ ຄວາມໜາວຂອງມັນນະ ຜິງແຕ່ວ່າ ຈົນຊິໄໝ້ກົ້ນອີ່ຫຼີນີ້ເນາະ. ພີ່ນ້ອງເອີຍເນາະ ຊ່ວງນີ້ຮູ້ສຶກວ່າມີແຕ່ລົດຂຶ້ນລົດຊ່ວງນີ້ເນາະ ບໍ່ໄຫວເລີຍເດ້ ຕາມເບິ່ງນີ້ ມັນເຢັນແຮງເນາະ ຕອນມາກໍແກ່ອັນວ່າທໍ່ມາ ບັດເມືອແກ່ລົດເມືອບາດນີ້ ໂອ້ ຜູກແບບຢືນແບບນີ້ເລີຍເນາະ ໂດຍ ມັນຈັ່ງບໍ່ປີ້ນເນາະ ໂອ້ ເອົາໆ ນີ້ແຫຼະ ບໍ່ໄດ້ເນາະ ໜາວເນາະ ລົມເຢັນເດ້ພີ່ນ້ອງເອີຍ ເອົາລົດຂຶ້ນລົດເນາະ ໂດຍ ນີ້ ແໜ້ນດີ ມັນໜາວ ເນາະ ຍາມຄ່ຳຍາມແລງນະ ໄຄຢູ່ ລົດລາວມັນບຸກບືນແບບນັ້ນຢູ່ ໃສ່ແກ່ ມັນໃສ່ຫຍັງກໍໄຄຢູ່ ມັນເກົ່າແລ້ວເດ້ ຂີ່ບຸບບຳບຸບບຳແລ້ວໝຸນໄປຜູ້ກີ້ນີ້ ໝຸນຮອດໄຮ່ນາຕິ ຕຸ້ມເລີຍ ເນາະ ເຮົາກໍໝຸນຢູ່ ຍັງບໍ່ກ້າເດ້ ມັນຍັງນັ້ນຢູ່ເນາະ ໂອ້ ຍັງນັ້ນຢູ່ເນາະ ແຕ່ວ່າກໍເນົ່ານຸ້ມຄືກັນເນາະ ເອົ້າ ເກືອໝູເກືອໝາບໍ່ ຍາມຄ່ຳຍາມແລງບາດນີ້ເນາະ ຈັ່ງໃດພີ່ນ້ອງເອີຍ ທັງນ້ອຍເຮົາພີ່ນ້ອງເອີຍ ເອົາ ສະບາຍດີເດີເນາະ ສະບາຍດີເດີ ສະຫວັດດີແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ມາເບິ່ງພາບບັນຍາກາດຕອນຄ່ອຍຄ່ຳລົງແລງ ທາງນ້ອງນ້ອຍເພິ່ນພີ່ນ້ອງເອີຍ ກຳລັງເກືອໝູເກືອໝາເນາະ ຕອນຄ່ຳຕອນແລງບາດນີ້ ທາງທໍ່ກັບບ່າວນິວເພິ່ນເອົາມາເນາະ ສອງອັນ ຜູ້ມາກະຜິງໄຟກະຈົນວ່າຊິໄໝ້ເນາະ ເກືອໝູວ່າຕິ ໂດຍ ສະບາຍດີ ສະບາຍດີເນາະ ໂດຍ ເຮັດຄອກນຳບໍ່? ບໍ່ ອັດ ອັດບໍ່? ໂດຍ ອໍ ທາງເຂົ້າມັນບໍ່? ຂັງໄວ້ເລີຍບໍ່ບາດນີ້? ບໍ່ ຂັງໄວ້ ມື້ເຊົ້າຈັ່ງໄຂ. ອໍ ຕອນເຊົ້າລະປ່ອຍ. ໂດຍ ເອົາມາຕັ້ງແຕ່ໂຕມັນສ່ຳໃດນີ້ນະ? ລ້ຽງເອົາໝູເຂົາເຈົ້າເດ້. ບໍ່ ອັນໂຕມັນນະ ຕອນເຮົາເອົາມາຍັງນ້ອຍກວ່ານີ້ບໍ່? ແມ່ນ ລ້ຽງເອົາລູກມັນ. ຕອນເຮົາເອົາມາທຳອິດນະຍັງນ້ອຍໆ. ໂດຍ ອໍ ລ້ຽງແຕ່ນ້ອຍເລີຍ ມັນກໍນານໄດ້ລູກແລ້ວເນາະ. ເຮົາຕ້ອງເອົາແມ່ມັນໂລດມາລ້ຽງເນາະ ມັນຈຶ່ງໄດ້ລູກໄວ. ກໍຄືເຮົາເອົາແມ່ມານີ້ ເຮົາກໍໄດ້ລູກໄວ. ໂດຍ ແມ່ມັນຕາຍ ບໍ່? ແຕ່ວ່າທັນໄດ້ປະນົມຈ້ຳຈັກບໍ່ ເອົາມາລ້ຽງ? ປະແລ້ວ ບໍ່? ໂອ້ ຄາວດຽວເບິດ ບໍ່ອີ່ມຈ້ຳເດ້. ທ້ອງມັນບັກໃຫຍ່ ອີ່ມແລ້ວ. ຮະ ອີ່ມຢູ່ບໍ່? ເນາະ ເອົາ ເກືອເປັດ ເກືອໄກ່ ເກືອໝູ ຮາງນ້ອຍພຸ້ນຈັກ ໝູສາມໂຕຢູ່ຮາງດຽວ. ເອົາ ຮະ ອໍ ໜາວແຮງດີບາດນີ້ເນາະ ຕອນແລງ. ຝົນບາງ ບາງຢານີ້ ບໍ່? ຄືເຢັນຄືໜາວແທ້. ເມືອລະ ທາງບ່າວນິວເນາະ ກັບກ່ອນລະພີ່ນ້ອງເອີຍ ເອົາລົດແກ່ລົດເມືອລະ ມັນເຢັນ ບໍ່ໄຫວ ຄຳວ່າບໍ່ເອົາລົດຂຶ້ນລົດກໍໄດ້. ເອົາ ບັດຕອນເຊົ້າກໍປ່ອຍໝ່ອງເກົ່ານີ້ບໍ່? ຍັງໄປດຸດຜັກເລີຍ. ຮະ? ຍັງໄປດຸດຜັກ. ຍັງໄປດຸດຜັກຕິ? ເນາະ ມີແຕ່ວ່າຂັງໄວ້ຕອນແລງເນາະ. ໂດຍ ແມ່ນ. ຄວາມຢາກໄດ້. ໂດຍ ໂດຍ. ເອົາ ທາງແມ່ເຈົ້າຍັງບໍ່ທັນມາບໍ່? ຍັງ. ມາຄ່ຳເດ້ນີ້ເນາະ. ຕັດຄອກຕັດຫຍັງຢູ່. ເປັນໄດ້ບໍ່ໄດ້ຫົດບໍ່ຊະ ບັກໝູເຈົ້າມື້ນີ້? ຍັງບໍ່ໄດ້ຫົດຊ້ຳ ມາຄ່ຳ. ແຕ່ວ່າ ເກືອໝູເກືອໝາກໍຢ່າມື້ນີ້ເນາະ. ໂດຍ ຫຼາຍວຽກນີ້ ພໍ່ກໍລົງໄປເຄັ່ງກອງເຄັ່ງຫຍັງ. ໂອ້ ເຮັດຫຍັງນະ ມີງານຫຍັງນະ? ງານບຸນ ງານບຸນ ບຸນເດືອນສາມເດ້ ບຸນຜ້າປ່າມາ ບຸນເດືອນສາມ ມາແຕ່ວຽງ. ມາທອດຢູ່ນີ້ ຍາດຳ. ໂດຍ. ອໍ ມີງານບຸນຜ້າປ່າ ແລ້ວກະບຸນເດືອນສາມພໍດີບໍ່? ໂດຍ. ອໍ ຕ້ອນເພິ່ນ ຊິງົວຊິຄວາຍເພິ່ນບໍ່ຢາກ ຢາກກິນກະປູ. ອໍ ປູ ຜັກກະເດົາ ຜັກອີ່ຂົມ. ອາຫານບ້ານນອກ. ອັນຜູ້ທີ່ວ່າເພິ່ນມາທອດບໍ່ ຫຼືວ່າທາງຍາເພິ່ນ? ຮະ? ພວກມານຳເພິ່ນນັ້ນແຫຼະ. ບ້ານເມືອງ. ເພິ່ນຈະກິນກະປູກະແປ້ງເນາະ. ແລະເພິ່ນຢູ່ແຕ່ໃນເມືອງ ເພິ່ນກິນແຕ່ອາຫານເດ້. ກິນອາຫານຢູ່ເລື້ອຍກໍບໍ່ຄັກ. ແມ່ນ ກະປູກະແປ້ງເພິ່ນບໍ່ຄ່ອຍໄດ້ກິນດອກ ເພິ່ນຫາຍາກ. ແມ່ນ ທາງເຮົານີ້ມັນຍັງຫາໄດ້ຢູ່ເນາະ ກະປູກະແປ້ງ ຂອງຢູ່ຂອງກິນທຳມະຊາດນີ້ເນາະ ເພິ່ນຍາກແຫຼະ. ເລັກເຫຼົ້າ ເລັກເຫຼົ້າ ເລັກຫຍັງ. ໂດຍ. ໜາວແທ້ອັນນີ້ເນາະ ເບິດກ້ຽງຕັບບາດນີ້. ບໍ່ອີ່ມມັນຫວາເນາະ ມາອີກຫວາ. ເກືອມື້ໜຶ່ງຈັກເທື່ອ? ສອງເທື່ອ ສອງເທື່ອ ເຊົ້າແລງ. ໂດຍ. ອໍ ຕອນເຊົ້າກັບຕອນແລງພໍ. ຮຳນີ້ເຮົາຊື້ເອົາບໍ່ ຫຼືວ່າແນວໃດ? ຊື້ ສີ ຊື້ທັງສີ. ເອົາ ຊື້ ຊື້ກໍໄດ້ ຊອກກໍໄດ້ຫຼາຍ. ຊອກເທົ່າໃດດຽວນີ້? ເປັນ ໂອ້ ເປັນເປົາໃຫຍ່ນີ້ ແສນຊາວ ແສນນະພຸ້ນແຫຼະ. ເຕັມເປົາເລີຍບໍ່? ອໍ ແສນຊາວ ປະມານນີ້ເນາະ. ເປືອງເດ້ເນາະ. ເປືອງ ບໍ່ຄືແບ້ໃດ ແບ້ໄດ້ໄວ ຫາກວ່າໄປເຂົ້າໂຮງໝໍ ມາພິກມາພາຍ ມັນຍາກຕົວນັ້ນເນາະ. ຍາກເດ້ ຕົວນີ້ກໍເປືອງຕົວນີ້ເນາະ. ຕົວນີ້ເປືອງແນວວ່າ ເປືອງທຳມະຊາດຊື່. ໝໍນັ້ນວ່າຈະເຂົ້າສວນ ສວນຂາຍໝູ ຂາຍເຈົ້າກໍແມ່ນຂອງໝູແລ້ວ. ຕົວນີ້ມັນຕ້ອງ ມັນວ່າຕົ້ມອີ່ຫຍັງ ຕົ້ມໃສ່ຕົ້ນກ້ວຍຕົ້ນຫຍັງນຳ. ແມ່ນ. ມັນຈັ່ງ ຕົ້ມໃສ່ຕົ້ນກ້ວຍ ນີ້ໆ ໄກ່ນ້ອຍນະ. ແບບວ່າໄປເຫັນແລ້ວມັນປັກເລີຍ. ປິ່ນເນາະ ໃຫຍ່ຂະໜາດນີ້ ແຊບ ໝູປິ່ນ. ໝູປິ່ນບໍ່? ເອົາປິ່ນລອງເບິ່ງມື້ຊະ. ບໍ່ເຄີຍກິນຈັກເທື່ອ ໝູປິ່ນອັນໂຕດຳໆ ເອົາມາປິ່ນນີ້ມີແຕ່ໝູພັນ. ພໍແລ້ວ ພໍໄປເຮັດຫຍັງ. ນ້ຳມັນຫຼາຍ ນ້ຳມັນ. ກິນຮຽບຮ້ອຍໝູລາວ. ຕອນເວັນມັນຫາຫຼຸດກິນທຳມະຊາດເນາະ ກິນອັນນັ້ນ ຫຍ້າກິນຕອງ ພີ່ນ້ອງເອີຍ. ຫຼຸດກິນແນວອ່ອນໆ ຍາມຕອນແລງກໍເກືອເນາະ ເຂົ້າຄອກເຂົ້າຫຍັງແລ້ວບາດນີ້ ເນາະ. ໂອ້ ຫ້ອງນ້ຳກໍຖືວ່າມາເລີຍພີ່ນ້ອງເອີຍເນາະ ສອງທໍ່ ມື້ອື່ນມາອີກສອງທໍ່ບໍ່ເນາະ? ໂດຍ. ຖືວ່າທະຍອຍເຂົ້າມາເລື້ອຍໆເນາະ ງົບເພິ່ນກໍຖືວ່າ ສົມທົບຄົນລະເລັກຄົນລະນ້ອຍ ເພື່ອຊິໄດ້ຫ້ອງນ້ຳຫ້ອງໜຶ່ງພີ່ນ້ອງເອີຍເນາະ ທັງບ່າວນິວ ທັງບ່າວຍາເນາະ ນ້ອງຕ້ອງ ນ້ອງພັດໄຊ ນ້ອງຕຽງເນາະ ມາສີ່ຄົນ ຫຼືວ່າມາທາງບ່າວໄລກໍມີບໍ່? ບ່າວໄລບໍ່ມີ. ລວມໆກັນຍັງບໍ່ຮູ້ວ່າໄດ້ຈັກພັນເນາະ. ໂດຍ. ປະມານສີ່ຫ້າພັນນີ້ແຫຼະ ປະມານນັ້ນແຫຼະ. ງົບມັນຍັງຂາດຫຼາຍຢູ່ເນາະ. ໂດຍ. ຈ້າງຊ່າງເຮັດຊັ້ນ ຖ້າວ່າມາເຮັດ ຍັງບໍ່ຮູ້ ບໍ່ຮູ້ຄືກັນ. ຕ້ອງໄດ້ຈ້າງເລີຍເນາະ. ໂດຍ. ແລ້ວກໍຊື້ໄມ້ພ້ອມ ໄມ້ເສັ້ນ ແລ້ວກໍເສົາເນາະ. ໂດຍ. ຕ້ອງໃສ່ເສົາຢູ່ແລ້ວ ແຕ່ວ່າດິນແບບນີ້ບໍ່ໃສ່ເສົາກໍໄດ້ ກໍ່ເອົາແບບນັ້ນຂັດໄປກໍໄດ້. ໂອ້ ຄືເຢັນແຮງແທ້ ໜຶ້ງເຂົ້າແລ້ວບໍ່? ບໍ່ໄດ້ໜຶ້ງ. ເຢັນ ອຸ່ນແລ້ວ ຍັງ ອໍ ບໍ່ໄດ້ໜຶ້ງເຂົ້າ ມັນໜຽວ. ມັນໜາວ ໂອ້ ໝາຜິງໄຟກັນຈົນຊິໄໝ້ກົ້ນເນາະ ເບິ່ງ ໂພດວ່າ ໂອ້ ຄິດເບິ່ງໝາ ຄວາມໜາວຂອງມັນນະ. ຜິງວ່າດຽວຊິໄໝ້ກົ້ນດີໆນີ້ເນາະ. ຄັນຊັ້ນມັນບໍ່ນອນປານນີ້ເດ້. ອັນຫົດໝາກພິກພາຍເຈົ້ານ້ຳໃສ່ໃສລະ? ຫົດໝາກພິກນ້ຳນີ້ເດ້ ນ້ຳ. ຫຍຸ້ມໄປຫົດ ຫົດ. ໂດຍ. ແຕ່ກ່ອນໄດ້ສະ ຕອນທັນໄດ້ມີນ້ຳ ປານ້ຳໜອງເຂົາເຈົ້າ ເອົາມາຫົດນະ. ໂດຍ. ບັດນີ້ນະ ໄດ້ນ້ຳນີ້ແລ້ວ ເລີຍເອົານ້ຳທີ່ນີ້ໄປຫົດເນາະ. ໂດຍ. ຕອນນີ້ກໍຫົດແລ້ວແລ້ວບໍ່? ໂດຍ. ແຕ່ ເອົ້າ ຄືວ່າໄປໄວ້ຂະໜົມເຈົ້າ? ກິນຂະໜົມບໍ່? ກິນເນາະ ເພີ່ມອັນນ່າ ຄວາມຕຸ້ຍ. ໄດ້ຂະໜົມມາໃຫ້ກິນ. ຫາ ນັ້ນແຫຼະ ວ່າຢູ່ເພີ່ມຄວາມຕຸ້ຍເນາະ ຂອງຫວານຊ້ຳ. ອັນນີ້ຄືກັນນີ້ ຫວານໆ ແມ່ນເບິດເລີຍເດ້ນີ້ນະ. ເປັນຫວານໆ ນີ້ເອີຍ ແຮ່ງຂຶ້ນໄວເນາະ. ໃຜຢູ່ດອກມັກຫວານ ກິນໄດ້. ແຕ່ວ່າສຳລັບລາວບ່າວບໍ່ຄ່ອຍມັກປານໃດເນາະ ກິນໄດ້ເລັກນ້ອຍ. ຖ້າກິນແບບຫວານໆ ອີ່ຫຼີແຮ່ງແລ້ວເລີຍລະ ບໍ່ໄຫວເນາະ. ເປັນໃສ່ຫຍັງ ໃສ່ຊັອກໂກແລັດບໍ່? ໂດຍ. ຕົວນີ້ຄືຊິແມ່ນໄຂ່ໃສ່ອັນສະຕໍເບີຣີຕົວນີ້. ແມ່ນ. ຕົວນັ້ນໃບເຕີຍເນາະ. ແຊບຢູ່ດອກເນາະ ຜູ້ມັກຫວານ ຜູ້ບໍ່ມັກນີ້ບໍ່ແຊບ. ໂອ້ຍ ກິນຫວານແລ້ວກໍຕຸ້ຍໄວເນາະ. ໜາວແທ້ອັນນີ້ພີ່ນ້ອງເອີຍ ຄ່ຳມາມັນຍັງເຢັນເຂົ້າ ເຢັນເຂົ້າເນາະ. ເດືອນ 3 ແລ້ວເດ້. ເດືອນ 3 ຢູ່ ແຕ່ວ່າມື້ຄືນນີ້ກໍບໍ່ໄດ້ເຢັນປານໃດເດ້. ມື້ຄືນນີ້ກໍງານບຸນກໍໄດ້. ເອົາເນາະ ເພາະປະຕູນີ້ເຮັດອອກພີ້ເນາະ ບໍ່ໄດ້ເຮັດທາງນີ້ເນາະ. ຈະໄດ້ລົດຮົນເດ້. ທັງທີ່ຊິເຮັດໄປນີ້ໂລດເນາະ. ມັນຈຶ່ງບໍ່ໄດ້ໂຄ້ງພຸ້ນ ຍ່າງໄປນີ້ແມ່ນໂລດ. ຍ່າງສອງຊັ້ນໂລດນີ້ ເຂົ້າພຸ້ນອີກເນາະ. ຕາມຈິງມັນຕ້ອງເຮັດໂຕນີ້ທາງໄປ ທາງນີ້ ເນາະ ມັນຈັ່ງສະດວກສະບາຍຫັ້ນເນາະ. ຄືວ່າແຫຼະ ເພິ່ນມັກແບບວ່າຍ່ອງທາງນັ້ນຍ່ອງທາງນີ້ເດ້. ຄືຮົ້ວແດ່ບາດນີ້ ມື້ນັ້ນຟັງຮ່າງກະເຢ້ງກະຢ່າງຢູ່ເນາະ. ບໍ່ເປັນ ບໍ່ຄືປານໃດຫັ້ນນະ. ເຮັດຮົ້ວເບິດແລ້ວເນາະ ນ້ຳก๊ອກອີ່ຫຍັງກໍເຮັດຮົ້ວໄວ້ ຢ້ານງົວມາຊົນ. ນ້ຳก๊ອກນີ້ຄຳວ່າຢາກຫຍ້ວມສະບາຍ ເຮັດອັນຢືນໂຍກຫັ້ນເດ້. ຄຳວ່າມີໄມ້ ເຮັດແບບຢືນໂຍກສະບາຍ ມັນບໍ່ເມື່ອຍຊ່ຳໂຕນີ້. ແຕ່ມັນກໍຜືດຢູ່ ແຕ່ວ່າຊິບໍ່ທໍ່ໂຕນີ້ນະ ໂຕນີ້ມັນຢາກເມື່ອຍແດ່ຈັກໜ້ອຍ ມັນຜືດເນາະ ຜືດແດ່ຈັກໜ້ອຍ. ເນາະ ໝາກໂມໝາກແຕງກໍບໍ່ໄດ້ຫົດມື້ນີ້ເນາະ. ໂດຍ. ໝາກພິກກໍບໍ່ໄດ້ຫົດອີກມື້ນີ້ ຫົດຫວ່ານ. ບ່າມື້ຫົດຈັ່ງຊີ້ບໍ່? ແມ່ນ. ອໍ ຫົດຊຸມື້ຫຼາຍບໍ່ໄຫວເນາະ ເມື່ອຍ. ອາບນ້ຳ ມີແຕ່ວ່າບ່າມື້ເອົາເນາະ. ເບິດບໍ່ກິນ? ບໍ່ຮູ້. ຍອມຮັບວ່າກິນເກັ່ງເນາະ ຂະໜົມອີ່ຫຍັງກິນ ມີເທົ່າໃດກໍກິນເບິດ. ບໍ່ໄດ້ເຫຼືອເນາະ. ອັນນີ້ຂະໜົມຫວານຊ້ຳ ກິນອີ່ມແທນເຂົ້າໄດ້ເດ້ນີ້ນະ. ແມ່ນ. ເຮົາບໍ່ຢາກຮອດເຂົ້ານີ້ນະ. ກິນຂະໜົມຫຼາຍນີ້ ພວກນີ້ນີ້ສາມາດແທນເຂົ້າໄດ້. ບໍ່ຢາກເຂົ້າເລີຍ ກິນຕົວນີ້ເນາະ ອີ່ມເລີຍແຫຼະຕົວນີ້. ຕອນແລງງົວຜູກ ງົວເຈົ້າ ຜູກຢູ່ໄຮ່ນາ ຜູກຢູ່ໄຮ່ນາເລີຍບໍ່? ໂດຍ. ບໍ່ໄດ້ເອົາເຂົ້າຕະລ່າງບໍ່? ບໍ່. ບໍ່ຢ້ານຄົນມາລັກບໍ່? ຢ້ານຢູ່. ຫຶ? ຢ້ານຄືກັນ. ເຄີຍມີຢູ່ບໍ່ໃນບ້ານ? ມີ. ມີເນາະ ຕອນຄືນບໍ່? ແມ່ນ. ອໍ ເຄີຍມີຢູ່ເນາະ ເພາະວ່າເຮົາຜູກໄວ້ໃນໄຮ່ນານີ້ ມັນອັນຕະລາຍຢູ່ໃດ໋ ຄົນມາຈູງເອົາ. ແມ່ນ. ເນາະ ໃນຕະລ່າງນີ້ວ່າຍັງໄຄຢູ່ ເຮົານອນເດ້. ເຮົາຜູກໃນອັນນີ້ນະ ຄຳງົວບໍ່ຜູກນີ້ໄຄຢູ່. ຄືວ່າຂີ້ລັກນີ້ມັນຢາກເອົາແບບໃດກໍໄດ້ເນາະ. ແມ່ນ. ຄຳວ່າຂີ້ລັກ ຂະໜາດລົດຈອດ ໄວ້ຢູ່ໃນເຮືອນແທ້ໆ ຄົນຫຼາຍບໍ່ຫຼາຍກໍຍັງເຂົ້າເອົາໄດ້ເນາະ. ໂດຍ ຍອມຮັບເລີຍໂຈນນີ້ ຄວາມສາມາດເພິ່ນ ຄວາມສາມາດອັນນັ້ນດີ. ໜາວແທ້ບາດນີ້ ເຢັນເຂົ້າ ເຢັນເຂົ້າແລ້ວ ໂອ້ຍເນາະ. ບ່າວນິວກັບນ້ອງມົດໄຊກັບແລ້ວພີ່ນ້ອງເອີຍ ພໍດີເພິ່ນເອົາລົດຂຶ້ນລົດໄປເມືອເລີຍກີ້ນີ້. ຄັນຂີ່ລົດເມືອນີ້ຈັງອີ່ຫຼີໃດ ລົດຈັກນະ ເຢັນຮອດຕັບພຸ້ນແຫຼະ. ຄວາມເຢັນນີ້ເນາະ. ມື້ໃດກໍອັນຜ້າປ່າເພິ່ນມາທອດ? ມື້ວັນເສົາ. ມື້ອື່ນວັນສຸກ ມື້ຮືເນາະ. ອໍ ເພິ່ນມາທອດ ມື້ວັນສຸກ. ມື້ອື່ນວັນສຸກ ມື້ນີ້ວັນພະຫັດ. ອໍ ແຕ່ວ່າວັນເສົາເນາະ ສະແດງວ່າໄດ້ເມືອບ້ານບໍ່ໄດ້ເນາະ. ແມ່ນ. ຍັງແຕ່ພໍ່ເຮົາບໍ່ໄດ້ມາ. ບໍ່ ເພິ່ນງັນບໍ່? ເພິ່ນງັນຢູ່ເນາະ. ງັນ. ພໍ່ເຮົານອນເຝົ້າງົວເຝົ້າຄວາຍ. ໂດຍ ເຈົ້າກັບແມ່ແມ່ນເມືອເນາະ. ໂດຍ ມາເລ່ນງານບຸນແລະ ຜ້າປ່າເພິ່ນຊິມາທອດຢູ່ບ້ານນາແພກ. ເພາະຈັ່ງວ່າເຫັນປ້າຍຢູ່ ເຫັນປ້າຍອັນວ່າເພິ່ນຂຶ້ນໃນອັນທາງເຂົ້າຫັ້ນເດ້. ໂດຍ ຄືຊິແມ່ນນັ້ນແຫຼະເນາະ. ໂດຍ ມາທອດຜ້າປ່າ ມາແຕ່ວຽງຕິ? ແມ່ນ. ແລະ ຮອດມື້ວັນເສົາຫຍັງກໍເມືອພຸ້ນແຫຼະ ບາດນີ້ເມືອຫຼິ້ນພຸ້ນແຫຼະເນາະ. ຕົກແລງມາບັດໜາວຈ່ອຍໆ ພີ່ນ້ອງເອີຍເນາະ. ມົດແດງກໍບໍ່ໄດ້ຄ່ອຍໄປແຍ່ຕິ ທາງແມ່ເຈົ້າກໍດຽວນີ້. ໂດຍ ມົດແດງດຽວນີ້ມັນຍັງບໍ່ຕື່ງເນາະ ມີແຕ່ເປັນເຂົ້າປາຍ ເຂົ້າປາຍຫຼາຍກວ່າໄຂ່ ຍັງບໍ່ທັນໄດ້ຕື່ງຢູ່ດີ. ມັນຕ້ອງຝົນຕົກຮຳກ່ອນຄືວ່າແຫຼະ. ໂດຍ ມີຄົນຟ້າວໄປແຍ່ຕູຫົວປີໂພດ ມັນບໍ່ທັນໄດ້ອັນນ່າ ມີໂອກາດຊິໄດ້ໃຫຍ່ຊ້ຳ ເຜື່ອມັນໃຫຍ່ນະເບິດເນາະ. ແມ່ນ. ເຜື່ອມັນຊິອັນວ່າຕື່ງນະ ມົດແດງເບິດ ໄປແຍ່ຮັງມັນກ່ອນເດ້ ກ່ອນມັນຊິໃຫຍ່ເດ້. ເອົາ ດອກໝາກງິ້ວກໍອອກກໍໄດ້ນີ້ເນາະ ອອກໝາກອອກຫຍັງແດ່. ນັບມື້ໃກ້ຕາຍຫ່າແລ້ວນີ້. ແມ່ນ. ດອກໝາກງິ້ວດົນແບບນີ້ນະ ສ່ວນຫຼາຍໄກ່ຢາກຕາຍຫ່າ. ແມ່ນ. ງົວ ໝູ ງົວກໍຕາຍ ໝູ ເປັດ ໄກ່ ແມ່ນເບິດ ຍາມນີ້ນະ ໜ້າແລ້ງນີ້ ມັກອັນນ່າ ພວກສັດນີ້ຢາກຕາຍ ຕາຍພາກ ຕິດພາກເນາະ. ໝູ ຮັກຍົນຫຼາຍ ໄກ່ ໝາ. ໝາຫັ້ນຕາຍເດ້ ໝາດຳນ້ອຍ ຕາຍແລ້ວ. ໂດຍ. ອໍ ມັນໜາວແດ່ ກັບຍາມມັນຫັ້ນແຫຼະ. ກັບໝານ້ອຍນີ້ ຖ້າວິດໜ້າໜາວໄປແລ້ວນີ້ ໃຫຍ່ໄວຢູ່. ໂດຍ. ຖ້າວິດອັນນ່ານີ້ນະ ລ້ຽງໃຫຍ່ຢູ່. ຄຳວ່າບໍ່ວິດໜ້າໜາວນີ້ ມັນໄດ້ລູກຊ່ວງນີ້ນະ ບໍ່ຄ່ອຍຍັງຕາມທີ່ລ້ຽງມາດອກເນາະ. ໃຫ້ທາງພໍ່ເຈົ້າເຮັດຫຍັງ ຄືລາວຄືຊິເອົາທໍ່ລົງບໍ່? ບໍ່ ລາວສ່ອງເບິ່ງ ແທກອັນນີ້. ແທກອັນ ລາວຊິຂຸດອັນວ່າ ອັນຂະຫຍາຍອອກໄປອີກບໍ່ຈັກ. ແມ່ນ. ເພາະວ່າມັນຍັງເອົາລົງບໍ່ໄດ້ ແຕ່ນັ້ນມັນຕ້ອງຂະຫຍາຍອີກ ເພາະວ່າມັນສີ່ທໍ່ເດ້. ໂດຍ. ແຕ່ວ່າຄວາມເລິກນະ ມີແຕ່ວ່າເຮັດໃຫ້ມັນກ້ຽງອັນນ່າ ພຽງກັນຊື່ ກໍໄດ້ແລ້ວ. ມີແຕ່ວ່າເຊາະໃຫ້ເອົາທໍ່ລົງໄດ້ ແລ້ວກໍແມ່ນຈົບເນາະ. ໂດຍ. ເພາະວ່າມື້ອື່ນຊິແກ່ມາອີກເນາະ. ໂດຍ. ມື້ລະເລັກມື້ລະນ້ອຍ ກໍຕ້ອງຍັງເຫຼືອບລັອກເນາະ ປູນ ຊາຍ ແຮ່ ປູນ ຊາຍ ແຮ່ ບລັອກກັບປູນ ຊາຍ ແຮ່ນີ້ ແບບວ່າໃຫ້ເພິ່ນເອົາມາຖ້ຽວດຽວກໍໜ້າຈະໄດ້ເນາະ. ບໍ່ໄດ້ດອກເນາະ ບລັອກມັນກໍໜ້າຈະ 200 ມັນຈະ 200 ກ້ອນ. ແຕ່ຄ່າສ້າງຢູ່ພີ້ບໍ່ຮູ້ວ່າເທົ່າໃດເນາະ. ໂດຍ. ຢູ່ພຸ້ນນະ 4 ລ້ານ ແຕ່ຢູ່ພີ້ບໍ່ຮູ້ວ່າເທົ່າໃດ. ຈັກຊິຖືກຈັກຊິແພງຢູ່ພີ້. ສ່ວນຫຼາຍໄປທາງໃດ? ທາງນີ້ບໍ່ ຫຼືວ່າທາງນີ້? ທາງນີ້. ໂດຍ. ຕອນຄືນນີ້ໃກ້ແດ່ເນາະ. ແມ່ນ. ຕອນຄືນນີ້ວ່າລົງແຖວນີ້ຈັກ. ນີ້ທາງນີ້ ທາງນີ້ບໍ່? ໂດຍ. ໄຮ່ນາເນາະ. ໂດຍ. ຄຳຕອນເວັນນີ້ມາແຖວປ່າບິກນີ້ນີ້ ມັນບັງແດ່ເດ້. ໂດຍ. ຄຳຕົ້ນມັນຂຶ້ນສູງແລ້ວກໍແນມເຫັນເດ້ນີ້. ນີ້ເພິ່ນຕັດປີທີ່ແລ້ວນີ້ບໍ່ນີ້ນະ? ແມ່ນ. ແລ້ວຕັດແດ່ ແລ້ວກໍປູກໃສ່ນຳແດ່ເນາະ. ໂດຍ. ຊຳແດ່. ໂອ້ ເບິດກ້ອນໜຶ່ງແລ້ວເນາະ ກ້ອນທີສອງ. ເບິດ. ບິດອີ່ຫຼີຈັກ ອັນສາມກ້ອນໃຫຍ່ໆນີ້. ບໍ່ເບິດດອກ. ເນາະ ຕອນນີ້ນ້ຳໜັກ 50 ແລ້ວເນາະ ຕອນນັ້ນ 40 ໜ້ອຍໆ ຂຶ້ນຫຼາຍເຕີບບາດນີ້ເນາະ ໜ້າກໍເບະອອກ ເບະອອກແລ້ວບາດນີ້ ໄຂ່ອອກ ໄຂ່ອອກ. ໜາວ ໜາວເນາະ. ໂດຍ. ບໍ່ໄຫວແລ້ວ ໄປຊະ ເມືອໄດ້ບາດນີ້ເດີ. ໂດຍ. ບໍ່ໄຫວແລ້ວ ເຢັນແຮງເນາະ ອາບນ້ຳອາບທ່າຊະ ບໍ່ອາບບໍ່? ບໍ່ ຜູ້ສາວບໍ່ຕ້ອງອາບ. ໂອ້ ຜູ້ສາວນະບໍ່ອາບນ້ຳເນາະ. ໂດຍ. ຜູ້ບ່າວມາຫຼິ້ນຊິບໍ່ໝິ່ນຕຶງໆບໍ່? ບໍ່ມີດອກ ຜູ້ບ່າວ ເອີຍ ສີດນ້ຳຫອມ. ສີດນ້ຳຫອມມັນກໍໝິ່ນຄືເກົ່າເດ້ ນ້ຳຫອມເນາະ. ເອົາປ໋ອງໜຶ່ງເລີຍ. ໂອ້ ມັນກໍຫາເງິນຊື້ແຕ່ນ້ຳຫອມແຫຼະ ເນາະ. ໂດຍ. ບໍ່ໄຫວເດ້ ຜູ້ສາວບໍ່ອາບນ້ຳຄືຊິບໍ່ໄດ້ຜົວງ່າຍດອກຈ້ະເນາະ. ໂດຍ. ໄປຊະລະ ມີແຕ່ວ່າກັບກ່ອນບາດນີ້ເນາະ ຄ່ຳມືດແລ້ວເນາະ. ໄປ ສະບາຍດີເດີຫຼ້າເດີ. ໂດຍ. ເອົາ ກິນໃຫ້ເບິດເດີ. ໂດຍ. ເອີຍເນາະ ກິນຄັກກິນແນ່ດີ. ເອົາ ໂອ້ ຕອນນີ້ກໍຍັງຫຍໍ້ຕະປອດຢູ່ ພັກແລ້ວກໍໄດ້ ຍັງບໍ່ທັນຂຶ້ນ. ເອົາເນາະ ເຢັນມາແລ້ວບາດນີ້ ມີແຕ່ຫາເຂົ້າລົດກ່ອນບາດນີ້ ບໍ່ໄຫວແລ້ວ ທັງນ້ອງນິວເນາະ. ຍັງເຫຼືອບ່າວບຸນກັບບ່າວຕູນຢູ່ພີ່ນ້ອງ ເຢັນແຮງ. ໄປຊະ ດຽວທາງບ່າວຕູນເພິ່ນກໍໜ້າຈະມີຂ່າວດີໄປແຈ້ງອີກກ່ອນກັບພີ່ນ້ອງເນາະ. ບ່າວບຸນບໍ່ມີຫຍັງເດີພີ່ນ້ອງເນາະ ບໍ່ມີອີ່ຫຍັງສົມທົບເລີຍເນາະ. ໄປ ຈັ່ງໃດກໍລ່ຳລາແລ້ວ ເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະ. ຈັ່ງໃດໄປແລ້ວພີ່ນ້ອງ ສະບາຍດີ ບາຍບາຍ ໄປ.